ມື້ນີ້ຈອຍກະຊິມາຣີວິວ ພາທຸກຄົນມາເບິ່ງວິທີການເຮັດນາຢູ່ບ້ານຈອຍເດີ ວ່າຢູ່ບ້ານຈອຍຂັ້ນຕອນໃນການເຮັດນາແມ່ນເຂົາຕ້ອງເຮັດແນວໃດແດ່ ເອົາອີ່ຫຍັງໃສ່ແດ່ ຫຼືວ່າຕ້ອງເຮັດແນວໃດ ຂັ້ນຕອນໃນການເຮັດນາແບບວິທີຢູ່ບ້ານຈອຍເຂົາເຮັດແນວໃດ. ມື້ນີ້ຈອຍຄືຊິພາທຸກຄົນມາເບິ່ງເດີວ່າການເຮັດນາຢູ່ບ້ານຈອຍເປັນແນວໃດ. ຜູ້ໃດທີ່ຢາກຮູ້ຂັ້ນຕອນການເຮັດນາຢູ່ບ້ານຈອຍ ກະມາເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບເລີຍເດີທຸກຄົນ. ກະຊິມີແບບຂັດວັກຂັດຕອນແດ່ສຳລັບຄລິບໂຕນີ້ ເພາະວ່າຈອຍຖ່າຍຕອນບັນທຶກເອົາໄວ້ລືມເລີຍທຸກຄົນ ກະເລີຍໄດ້ລົບແດ່ລະບາງຢ່າງ. ເຮົາໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງຂັ້ນຕອນການເຮັດນາຢູ່ບ້ານຈອຍເດີ. ຢ່າງແລກເລີຍ ເຮົາກະຕ້ອງກຽມພາກັນກາເຂົ້າກ່ອນເດີທຸກຄົນ. ຄືເຮົາຈະກາເຂົ້ານາໄວ້ກ່ອນ ກະຄືເຮົາຈະຖາງຫຍ້າອອກຈາກບ່ອນ ສະເພາະເຮົາຈະເຮັດກຽມກາເຂົ້າເດີ. ກະຄືຫຼາຍຄົນ ຕອນທີ່ຈອຍເຮັດອັນກາເຂົ້າຫັ້ນ ຫຼາຍຄົນກະບອກວ່າ ເຮັດຫຍັງຄືໃສ່ຫຼາຍແທ້ ພວກເຈົ້າຊິໄດ້ກິນເຂົ້າ ວ່າຈັ່ງຊັ້ນ. ອັນນີ້ຄືຈະບໍ່ແມ່ນການປູກເຂົ້າໃຫ້ມັນແລ້ວທີດຽວ, ອັນນີ້ຄືຈະເປັນການກາເຂົ້າຊື່ໆເດີທຸກຄົນ. ເຮົາຈະກາເມລັດແນວພັນເຂົ້າເອົາໄວ້ປະມານເດືອນໜຶ່ງ ແລ້ວກະຖອນໄປດຳແບບນີ້ນະ. ອັນນີ້ຄືຂັ້ນຕອນແລກ ເຮົາກະຈະຕ້ອງກາເຂົ້ານາກ່ອນ. ຫຼັງຈາກເຮົາກາເຂົ້ານາແລ້ວ ກະຈະໄປອັດນ້ຳ ເອົານ້ຳໃສ່ນາ ເອົານ້ຳໃສ່ນາແລ້ວກະຈະໄຖເດີ. ກະຄືຈະພາກັນໄຖແບບ ໄຖແລ້ວກະຊິລາດພ້ອມ ແບບໄຖປະໄວ້ແລ້ວກະຊິລາດ. ແຕ່ວ່າຂັ້ນຕອນການລາດແມ່ນຈອຍລືມຖ່າຍໃຫ້ທຸກຄົນເບິ່ງເດີທຸກຄົນ. ບໍ່ແມ່ນລືມດອກ ຈອຍຖ່າຍເອົາໄວ້ແລ້ວ ແຕ່ວ່າຈອຍໄດ້ລົບຖິ້ມແລ້ວ ຈອຍກະເລີຍແບບບໍ່ມີຂັ້ນຕອນໃນການລາດໃຫ້ເບິ່ງ ກະມີແຕ່ຂັ້ນຕອນໃນການໄຖ ເພາະວ່າຂັ້ນຕອນການລາດຄືວ່າແຫຼະທຸກຄົນ ລືມແມ່ນ. ຈອຍກະຕອນແລກຈອຍວ່າຊິເກັບເອົາໄວ້ແຫຼະ ຈະເອົາໄວ້ຕັດຄລິບຍາວໃຫ້ທຸກຄົນເບິ່ງ ແຕ່ສະຫຼຸບແລ້ວຄືຈອຍມາຄົ້ນຫາເບິ່ງຕອນນີ້ ເອົ້າ ລົບໝົດແລ້ວ ກະເລີຍບໍ່ໄດ້ຂັ້ນຕອນການລາດແບບນີ້. ຫຼັງຈາກເຮົາໄຖເຮົາລາດລຽບຮ້ອຍແລ້ວ ປະເອົາໄວ້ເຂົ້າປະມານໄດ້ 1 ເດືອນແລ້ວ ເຮົາກະຊິມາຖອນ ຫຼືວ່າມາຫຼົກກັນເດີທຸກຄົນ. ຈະຫຼົກເຂົ້າກ້າ ຫຼົກມື້ໜຶ່ງເລີຍ ແລ້ວມື້ທີສອງເຮົາຈັ່ງຊິດຳແບບນີ້ເດີ. ອັນນີ້ຂັ້ນຕອນການເຮັດນາຢູ່ບ້ານເຮົານະ ກະມີຫຼາຍວິທີຢູ່ເດ້ ແຕ່ວ່າໂດຍລວມກະມີປະມານສີ່ວິທີ ຫ້າວິທີນີ້ແຫຼະ. ໜຶ່ງກະຄືກາ ສອງມາແມ່ນເອົານ້ຳໃສ່ນາ ສາມແມ່ນເອົາໄຖ ສີ່ລາດ ຫ້າດຳ ແລ້ວກະຫ້າຫຼົກ ຫົກດຳ ປະມານຫົກຢ່າງທີ່ເຮົາເຮັດນະທຸກຄົນ. ກະຄືມີຫົກຢ່າງດ້ວຍກັນໃນການ ກ່ອນເຮົາຈະເຮັດນາໄດ້ໃນແຕ່ລະປີແບບນີ້ນະ. ຫຼັງຈາກເຮົາຫຼົກລຽບຮ້ອຍແລ້ວ ກະຈະຂົນມາໃສ່ໃນກາງນາແບບນີ້ທຸກຄົນ ຢາຍໄປໃຫ້ມັນທົ່ວນາເດີ. ເວລາເຮົາກາກະກາຕາມກະປະມານເຂົ້າເຮົາ ນາເຮົາກວ້າງຫຼືວ່າໜ້ອຍ. ຄັນເຮົານາເຮົາກວ້າງ ເຮົາກະຈະກາເຂົ້າຫຼາຍ ຄັນວ່ານາເຮົາແຄບ ເຮົາກະຊິກາເຂົ້າໜ້ອຍແບບນີ້ເດີ. ເພາະວ່ານາແຕ່ລະຄົນນີ້ມັນບໍ່ເທົ່າກັນ. ຢ່າງເຊັ່ນນາຂອງຄອບຄົວຈອຍແຕ່ລະປີນີ້ ເຮົາກະກາ ກາບົກນີ້ກະຄືແຕ່ລະປີເຮົາກາປະມານຢູ່ທີ່ສີ່ກະສອບ ຫຼືວ່າຫ້າກະສອບ ເພາະວ່າແຕ່ລະປີຄັນເຂົ້າມັນງາມກະໄດ້ປະມານ 190 ກະສອບປະມານນີ້ທຸກຄົນ. ມັນຄືນາເຮົາພື້ນທີ່ມັນຄ່ອນຂ້າງກວ້າງຢູ່ທຸກຄົນ. ອັນນີ້ທຸກຄົນ ຫຼັງຈາກມື້ຕໍ່ມາກະຄືຈະພາກັນມາດຳເດີ. ອັນນີ້ຄືຈອຍຈະຖ່າຍໃນນາຂອງຈອຍນີ້ແຫຼະ ກະຄືມື້ດຳເດີທຸກຄົນ. ດຳກະແມ່ນສ່ວນຫຼາຍຈະເອົາແຮງກັນ ຄືມື້ນີ້ໄປນາຂ້ອຍ ມື້ອື່ນໄປນາເຈົ້າ ມື້ອື່ນໄປນາຂອງຄົນນັ້ນ ໄປນາຂອງຄົນນີ້ ແລ້ວກະກັບມານາເຮົາ ຢ່າງປະມານນີ້ຄືເກົ່ານະທຸກຄົນ. ແຕ່ວ່າສຳລັບຄອບຄົວຈອຍແທ້ ປີນີ້ຈອຍແມ່ນບໍ່ໄດ້ແຮງຜູ້ໃດ ເພາະວ່າຈອຍບໍ່ທັນໄປເອົາແຮງເຂົາ ຈອຍແມ່ນຈ້າງຢ່າງດຽວເດີ. ຈ້າງຄ່າແຮງຢູ່ບ້ານຈອຍຊ່ວງເຂົາຈ້າງໃນປີນີ້ກະລາຄາຢູ່ທີ່ 150,000 ກີບຕໍ່ຄົນຕໍ່ມື້ແບບນີ້ນະ ກະຄືປະມານ 250 ບາດຕໍ່ຄົນຕໍ່ມື້ເດີທຸກຄົນ ຄ່າແຮງຢູ່ບ້ານຈອຍໃນປີນີ້ເດີ. ແຕ່ລະປີມັນກະລາຄາຊິບໍ່ຄືກັນ ກະຊິສູງຂຶ້ນເລື້ອຍໆ ເລື້ອຍໆ ແບບນີ້ນະ. ແລະສຳລັບຄລິບເຮັດນາຈອຍມື້ນີ້ກະຄືຈະໄດ້ຂໍຈົບສ່ຳນີ້ທຸກຄົນ ມີແຄ່ນີ້ແຫຼະ ແລ້ວພົບກັນໃໝ່ຄລິບໜ້າເດີ. ແລ້ວກະບາຍບາຍ ຖ້າເບິ່ງຄລິບຕອນເກັບກ່ຽວກັນເລີຍ.